ໃນການລົງທຶນຂອງຕ່າງປະເທດ ຂ້າພະເຈົ້າກໍໄດ້ປະກາດນະໂຍບາຍສາມເປີດ, ນະໂຍບາຍສາມເປີດ. ໜຶ່ງ ແມ່ນເປີດປະຕູ, ສອງ ແມ່ນເປີດສິ່ງກີດຂວາງ, ສາມ ແມ່ນເປີດໃຈ. ນັ້ນຄືຄຳກ່າວຂອງທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ທີ່ໄດ້ກ່າວຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ເມື່ອວັນທີ 23 ຕຸລາ 2017 ທີ່ຜ່ານມາ. ລັດຖະບານໄດ້ຖືສຳຄັນໃນການດຶງດູດການລົງທຶນຂອງພາກທຸລະກິດທັງພາຍໃນ ແລະ ຕ່າງປະເທດເປັນສຳຄັນ ເພື່ອຄ້ຳຈຸນເສດຖະກິດແຫ່ງຊາດໃຫ້ສືບຕໍ່ມີກຳລັງແຮງຕໍ່ໄປ ຕາມແນວທາງປ່ຽນແປງໃໝ່ຂອງພັກ ແລະ ລັດຖະບານ, ເພື່ອແກ້ໄຂບັນຫາອຸດຕັນທີ່ເປັນຢູ່ໃນປັດຈຸບັນໃຫ້ໝົດໄປ ແລະ ເພື່ອຄົ້ນຄວ້າຕົກລົງ, ຮັບຮອງ ແລະ ອະນຸມັດການລົງທຶນໃຫ້ໄວຂຶ້ນ. ຂະໜານຄູ່ກັນໄປ, ລັດຖະບານກຳລັງປັບປຸງກົນໄກໃນການອະນຸມັດຢູ່ບ່ອນດຽວ, ເຊິ່ງຈະກຳນົດເວລາຢ່າງຈະແຈ້ງໃນຂັ້ນຕອນອະນຸມັດການລົງທຶນ, ຖ້າຄ້າງຢູ່ໃສ ຕ້ອງນຳໄປແກ້ໄຂຢູ່ບ່ອນນັ້ນ, ຄາຢູ່ກົນໄກກໍຕ້ອງແກ້ກົນໄກ, ຄານຳຄົນກໍຕ້ອງແກ້ນຳຄົນ. ລັດຖະບານຈະບໍ່ປ່ອຍໃຫ້ສະພາບເປັນຢູ່ຄືໃນປັດຈຸບັນ. ຫາກພົບເຫັນສິ່ງກີດຂວາງຢູ່ບ່ອນໃດ ແລະ ກ່ຽວຂ້ອງກັບອົງການຈັດຕັ້ງໃດ, ແມ່ນບ່ອນນັ້ນຕ້ອງຖືກປະຕິບັດຕາມລະບຽບກົດໝາຍ. ພ້ອມກັນນັ້ນກໍໄດ້ປະກາດນະໂຍບາຍສາມເປີດຂອງລັດຄື ໜຶ່ງ ເປີດປະຕູ, ສອງ ເປີດສິ່ງກີດຂວາງ, ສາມ ເປີດໃຈ. ທ່ານນາຍົກລັດຖະມົນຕີໄດ້ຊີ້ແຈງຕໍ່ວ່າ ເປີດທີໜຶ່ງ ແລະ ເປີດທີສາມ ແມ່ນພໍໄດ້ແລ້ວ, ແຕ່ຍັງຕິດຂັດເປີດທີສອງ ທີ່ຍັງເປັນສິ່ງກີດຂວາງ, ຝືດເຄືອງ, ຫຍຸ້ງຍາກ ແລະ ທ້າທາຍ, ເຊິ່ງລັດຖະບານກຳລັງເຮັດ, ຈະບໍ່ຖອຍ, ຈະສູ້ໃຫ້ເປີດທີສອງນີ້ເປັນຈິງ, ເພື່ອນຳເອົາການຈັດອັນດັບຕົວຊີ້ວັດການເຮັດທຸລະກິດຢູ່ລາວໃຫ້ມີຄວາມງ່າຍຂຶ້ນ ແລະ ຄວາມຍາກໃຫ້ຫຼຸດລົງ. ໂດຍທະນາຄານໂລກໄດ້ຈັດອັນດັບຄວາມສະດວກໃນການດຳເນີນທຸລະກິດຢູ່ ສປປ ລາວ, ເຮົາຢູ່ອັນດັບທີ 141 ຂອງໂລກໃນປີ 2018 ຈາກທັງໝົດ 190 ປະເທດ ແລະ ເຂດແດນ, ຫຼຸດລົງຈາກປີ 2017 ທີ່ຢູ່ອັນດັບທີ 139 ຂອງໂລກ. ເພື່ອແກ້ໄຂບັນຫາດັ່ງກ່າວ, ເມື່ອວັນທີ 1 ກຸມພາ 2018 ທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ອອກຄຳສັ່ງວ່າດ້ວຍການປັບປຸງບັນດາລະບຽບການ ແລະ ກົນໄກການປະສານງານໃນການດຳເນີນທຸລະກິດຢູ່ ສປປ ລາວ ສະບັບເລກທີ 02/ນຍ ເພື່ອຈັດຕັ້ງປະຕິບັດການແກ້ໄຂ, ຫຼຸດຂອດຂັ້ນ ແລະ ໄລຍະເວລາຂອງການອອກໃບອະນຸຍາດຕ່າງໆ ໃນປີ 2018 ແລະ 2019. ທະນາຄານໂລກໄດ້ຈັດອັນດັບຄວາມສະດວກໃນການດຳເນີນທຸລະກິດຢູ່ປະເທດຕ່າງໆ ຕາມ 10 ຕົວຊີ້ວັດ ແລະ ຄຳສັ່ງເລກທີ 02/ນຍ ຂອງທ່ານນາຍົກ ໄດ້ແບ່ງໜ້າທີ່ຄວາມຮັບຜິດຊອບໃຫ້ກະຊວງ ແລະ ອົງການທຽບເທົ່າກະຊວງຈັດຕັ້ງປະຕິບັດ ເພື່ອປັບປຸງທັງ 10 ຕົວຊີ້ວັດໃຫ້ດີຂຶ້ນດັ່ງນີ້. ໜຶ່ງ, ຕົວຊີ້ວັດການເລີ່ມຕົ້ນທຸລະກິດ ແມ່ນມອບໃຫ້ກະຊວງອຸດສາຫະກຳ ແລະ ການຄ້າຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂ ເຊັ່ນ ປັບປຸງລະບຽບການ, ມາດຕະການໃນການບໍລິການແຈ້ງຂຶ້ນທະບຽນວິສາຫະກິດໃຫ້ມີຄວາມສະດວກ, ກະທັດຮັດ ແລະ ວ່ອງໄວ. ສອງ, ຕົວຊີ້ວັດການຂໍອະນຸຍາດປຸກສ້າງ ມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂ, ຫຼຸດຜ່ອນ ຫຼື ຕັດຂັ້ນຕອນ ແລະ ເວລາໃນການຂໍອະນຸຍາດປຸກສ້າງທີ່ບໍ່ຈຳເປັນອອກ, ໂດຍໄລຍະເວລາບໍ່ໃຫ້ເກີນ 30 ວັນໃນປີ 2019. ສາມ, ຕົວຊີ້ວັດການຕິດຕັ້ງໄຟຟ້າ ແມ່ນມອບໃຫ້ກະຊວງພະລັງງານ ແລະ ບໍ່ແຮ່ ຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂ, ເປັນເຈົ້າການຊີ້ນຳລັດວິສາຫະກິດໄຟຟ້າລາວ ເລັ່ງປັບປຸງແກ້ໄຂຄວາມຫຍຸ້ງຍາກ, ຫຼຸດຜ່ອນຂັ້ນຕອນ ແລະ ໄລຍະເວລາການຕິດຕັ້ງໄຟຟ້າຈາກ 134 ວັນ ບໍ່ໃຫ້ເກີນ 25 ວັນໃນປີ 2019. ສີ່, ຕົວຊີ້ວັດການຂຶ້ນທະບຽນຊັບສິນ ມອບໃຫ້ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂຂັ້ນຕອນ, ໄລຍະເວລາໃນການຂຶ້ນທະບຽນຊັບສິນທີ່ດິນ ແລະ ອື່ນໆ ຈາກ 53 ວັນ ໃຫ້ສັ້ນກວ່າ 40 ວັນໃນປີ 2019. ຫ້າ, ຕົວຊີ້ວັດການເຂົ້າເຖິງສິນເຊື່ອ ແລະ ຫົກ, ຕົວຊີ້ວັດການປົກປ້ອງນັກລົງທຶນຂະໜາດນ້ອຍ ແລະ ຜູ້ຖືຫຸ້ນສ່ວນໜ້ອຍ ມອບໃຫ້ທະນາຄານກາງເປັນຜູ້ຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂ, ເປັນເຈົ້າການຊີ້ນຳຄະນະກຳມະການຄຸ້ມຄອງຕະຫຼາດຫຼັກຊັບ ປັບປຸງແກ້ໄຂຄວາມຫຍຸ້ງຍາກທີ່ກ່ຽວຂ້ອງກັບສອງຕົວຊີ້ວັດດັ່ງກ່າວ. ເຈັດ, ຕົວຊີ້ວັດດ້ານການເສຍອາກອນ ມອບໃຫ້ກະຊວງການເງິນຈັດຕັ້ງປະຕິບັດປັບປຸງ ແລະ ແກ້ໄຂ ໃຫ້ຫຼຸດຜ່ອນຈຳນວນຄັ້ງ ແລະ ເວລາໃນການເສຍອາກອນຕ່າງໆຂອງວິສາຫະກິດລົງ ເຊັ່ນ ອາກອນກຳໄລຈາກສີ່ຄັ້ງຕໍ່ປີ ໃຫ້ເຫຼືອໜຶ່ງຄັ້ງຕໍ່ປີ. ແປດ, ຕົວຊີ້ວັດການຄ້າຂ້າມແດນ ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າຈັດຕັ້ງປະຕິບັດ ແລະ ແກ້ໄຂ ເຮັດໃຫ້ສະດວກວ່ອງໄວ, ເຮັດໃຫ້ຂະບວນການອະນຸມັດນຳເຂົ້າ ແລະ ສົ່ງອອກສັ້ນເຂົ້າ, ເຮັດໃຫ້ໄລຍະເວລາໃນຂະບວນການນຳເຂົ້າ ແລະ ສົ່ງອອກຫຼຸດລົງຢ່າງໜ້ອຍ 50% ໃນປີ 2019. ເກົ້າ, ຕົວຊີ້ວັດການບັງຄັບໃຊ້ສັນຍາ ແລະ 10, ຕົວຊີ້ວັດການແກ້ໄຂບັນຫາການລົ້ມລະລາຍ ມອບໃຫ້ກະຊວງຍຸຕິທຳ ແລະ ອົງການຕຸລາການເປັນເຈົ້າການໃນການຄົ້ນຄວ້າສ້າງ ແລະ ປັບປຸງບັນດານິຕິກຳທີ່ພົວພັນກັບສອງຕົວຊີ້ວັດດັ່ງກ່າວໃຫ້ດີຂຶ້ນ. ທັງໝົດນັ້ນແມ່ນເພື່ອປັບປຸງບັນຍາກາດໃນການດຳເນີນທຸລະກິດຢູ່ ສປປ ລາວ ໃຫ້ດີຂຶ້ນ, ແນໃສ່ຍາດແຍ່ງ ແລະ ດຶງດູດການລົງທຶນທີ່ມີຄຸນນະພາບ, ຊຸກຍູ້ສົ່ງເສີມ ແລະ ສ້າງຂີດຄວາມສາມາດໃນການແຂ່ງຂັນຂອງທຸລະກິດພາຍໃນໃຫ້ສູງຂຶ້ນ, ກໍຄືການແກ້ໄຂຄວາມຫຍຸ້ງຍາກຂອງການດຳເນີນທຸລະກິດຢູ່ໃນປະເທດ, ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ໃຫ້ບັນລຸຄາດໝາຍທີ່ວາງໄວ້, ສ້າງພື້ນຖານເສດຖະກິດແຫ່ງຊາດຂອງປະເທດໃຫ້ເຕີບໃຫຍ່ຢ່າງໜັກແໜ້ນໝັ້ນທ່ຽງຕາມທິດຍືນຍົງ ແລະ ສີຂຽວ ທີ່ລະບຸໄວ້ໃນມະຕິ 10 ຂອງກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ນັ້ນຄືນະໂຍບາຍສາມເປີດຂອງລັດຖະບານ ທີ່ກຳລັງຈັດຕັ້ງປະຕິບັດໃນທຸກຂົງເຂດທົ່ວປະເທດ ເພື່ອທຳລາຍສິ່ງກີດຂວາງການລົງທຶນ ກໍຄືການພັດທະນາປະເທດຊາດຂອງພວກເຮົາ.